ເນື່ອງຈາກມື້ນີ້ກໍເປັນມື້ຖວາຍຜ້າກະຖິນເນາະ, ຍາດໂຍມຄະນະເຈົ້າພາບເພິ່ນກໍໄດ້ຖວາຍຜ້າມາແລ້ວ. ການຖວາຍຜ້າກະຖິນ ວັດໜຶ່ງສາມາດທີ່ຈະຮັບໄດ້ເທື່ອໜຶ່ງຈາກການຖວາຍຂອງຍາດໂຍມ. ເມື່ອມີການຖວາຍຜ້າກະຖິນແລ້ວ ກໍຕ້ອງມີການເຮັດໃຫ້ແລ້ວພາຍໃນມື້ນັ້ນ ແລ້ວກໍມີການການໄດ້ ນັບຕັ້ງແຕ່ເລີ່ມກະ ຕັດ ຫຍິບ ຍ້ອມ ເນົາ ທັງໝົດທັງມວນເລີຍເນາະ. ສະນັ້ນ ຜ້າກະຖິນທີ່ຈະສາມາດການໄດ້ ກໍຕ້ອງເປັນຜ້າທີ່ຕັດອອກມາ ແລ້ວກໍເອົາມາຫຍິບຢ່າງໜ້ອຍໄດ້ຫ້າຂັນຂຶ້ນໄປ. ຫາກສີຍັງບໍ່ຖືກຕ້ອງຕາມທຳວິໄນ ກໍຕ້ອງໄດ້ຍ້ອມໃຫ້ຖືກຕ້ອງຕາມທຳຕາມວິໄນ. ມື້ນີ້ພວກເຮົາກໍໄດ້ມອບໃຫ້ກັບອາຈານມະຫານາຄະ ອາຈານແກ່ນຄຳແມ່ນບໍ່? ຊົງຕົກລົງເຫັນດີມອບຈີວອນ ເນື່ອງຈາກຜ້າເພິ່ນເກົ່າກ່ອນໝູ່ສຸດ ເບິ່ງແລ້ວກະເກົ່າອີ່ຫຼີເນາະ. ພະສົງກໍເລີຍຕົກລົງເຫັນດີສວດມອບຜ້າໃຫ້ ແລະກະໄດ້ນຳຜ້ານັ້ນໄປຕັດຫຍິບມາໃຫ້ຖືກຕ້ອງຕາມທຳວິໄນແລ້ວ. ການຈັດການກະຖິນກໍຕ້ອງມີຜ້າເກົ່າທີ່ຖອນຜ້າເກົ່າ ອະທິຖານຜ້າໃໝ່ ເຮັດກັບປະພິນທຸຮຽບຮ້ອຍ ແລ້ວກະມີການການກະຖິນ. ສ່ວນເມື່ອມີການການກະຖິນແລ້ວ ອົງທີ່ການກະຖິນກໍຖືວ່າໄດ້ອານິສົງໄປ. ແຕ່ສຳລັບພະສົງທີ່ຈຳພັນສານຳກັນ ຫາກຍັງບໍ່ໄດ້ອະນຸໂມທະນາ ກໍຍັງບໍ່ໄດ້ອານິສົງກະຖິນ. ສະນັ້ນ ຜູ້ການກະຖິນກໍຕ້ອງນຳຜ້າທີ່ການແລ້ວນັ້ນມາສະເໜີຕໍ່ພະສົງ ວ່າການການກະຖິນຂອງສົງເປັນການການໂດຍຊອບທຳ, ການສຳເລັດແລ້ວ, ຂໍພະສົງຈົ່ງອະນຸໂມທະນາ, ຂໍທ່ານທັງຫຼາຍຈົ່ງອະນຸໂມທະນາ. ພະສົງຮູບອື່ນທີ່ຈຳພັນສານຳກັນໄດ້ອະນຸໂມທະນາ ກໍຈະຊື່ວ່າໄດ້ອານິສົງກະຖິນເໝືອນກັນ. ສ່ວນອານິສົງຂອງກະຖິນນັ້ນ ເຮົາເວົ້າກັນໄປແລ້ວ ແລ້ວກໍເວົ້າຫຼາຍລອບ ໄປໂດຍບໍ່ຕ້ອງບວກລາ ໃນສິກຂາບົດວ່າດ້ວຍເລື່ອງຂອງການຮັບນິມົນຂອງຍາດໂຍມ. ອອກຊື້ອາຫານແລ້ວບໍ່ບອກລາພິກຂຸອົງໃດອົງໜຶ່ງທີ່ມີຢູ່ໃນອາວາດແລ້ວຫຼີກໄປ ເປັນອາບັດປາຈິດຕີ. ແຕ່ເມື່ອໄດ້ອານິສົງກະຖິນແລ້ວກະ ສິກຂາບົດຂໍ້ນີ້ກໍຈະບໍ່ເປັນອາບັດ. ຂໍ້ທີສອງ ບໍ່ເອົາຜ້າໄປຄົບສາມຜືນກໍໄດ້. ຖ້າຫາກພະສົງເຂົາເຈົ້າຈະອອກໝູ່ບ້ານ ຈະຖິ້ມຜ້າຜືນໃດຜືນໜຶ່ງໄວ້ ບໍ່ວ່າຈະເປັນຈີວອນ, ສະບົງ, ສັງຄາ ຫຼື ຜ້າອາບນ້ຳຝົນກໍຕາມ ຈະເປັນອາບັດທຸກກົດ. ແລະ ອີກສິກຂາບົດໜຶ່ງ ຫາກວ່າຢູ່ປາສະຈາກໄຕຈີວອນແມ້ລາຕີດຽວ ເອົາຈີວອນ, ສະບົງ, ສັງຄາຕິໄວ້ໃນສະຖານທີ່ອື່ນຈາກທີ່ໂຕເອງຢູ່ຕອນໃກ້ຊິແຈ້ງ ເປັນອາບັດນິດສັກກິຍະປາຈິດຕີ. ແຕ່ເມື່ອໄດ້ອານິສົງຂໍ້ນີ້ແລ້ວ ກໍຈະບໍ່ຕ້ອງປະພຶດໃນສິກຂາບົດນັ້ນອີກ. ສັນຄະນະໂພຊະນະໄດ້. ຄຳວ່າສັນຄະນະໂພຊະນະ ກໍຄືຮັບນິມົນທີ່ຍາດໂຍມອອກຊື້ອາຫານມາ ຫຼື ໄປຂໍອາຫານຈາກເຂົາກໍຕາມ. ອອກຊື້ອາຫານໂພຊະນະຫ້າ ໄປຕັ້ງແຕ່ສີ່ອົງຂຶ້ນໄປ ໄປຮັບອາຫານ ຈະກັບມາສັນຜູ້ດຽວກໍຕາມ ກໍເປັນອາບັດປາຈິດຕີ. ຫາກໄດ້ອານິສົງກະຖິນແລ້ວ ກໍຈະບໍ່ມີໂທດໃນຂໍ້ນັ້ນເນາະ. ເກັບຈີວອນໄວ້ໄດ້ຕາມປາດຖະໜາ ໃນທີ່ນີ້ໝາຍເຖິງສິກຂາບົດທີ່ພະພຸດທະເຈົ້າຕັດໄວ້ ພິກຂຸໄດ້ຜ້າໃໝ່ມາ ຜ້າອະດິເລກຈີວອນ ບໍ່ອະທິຖານ ບໍ່ວິກັບ ເກີນ 10 ລາຕີ ເປັນອາບັດນິດສັກກິຍະປາຈິດຕີ. ຫາກໄດ້ອານິສົງກະຖິນແລ້ວກໍເກັບໄວ້ໄດ້ຕາມປາດຖະໜາ. ຕາມປາດຖະໜາໃນທີ່ນີ້ກໍຄືຈົນກວ່າກະຖິນຈະເດາະ. ມື້ກະຖິນເດາະກໍຄືຂຶ້ນ 15 ຄ່ຳເດືອນ 4 ແຕ່ກະຖິນເດາະມີຫຼາຍວິທີ, ອັນນີ້ກໍຈະບໍ່ເວົ້າລາຍລະອຽດ. ສ່ວນຂໍ້ສຸດທ້າຍ, ຈີວອນທີ່ເກີດຂຶ້ນໃນວັດນັ້ນ ທີ່ເຂົາຖວາຍແກ່ສົງ, ເຈາະຈົງສົງ, ພິກຂຸຜູ້ໄດ້ການກະຖິນແລ້ວເທົ່ານັ້ນ, ຈຳພັນສາໃນວັດນັ້ນ, ການກະຖິນແລ້ວເທົ່ານັ້ນ ຈຶ່ງມີສ່ວນໃນຈີວອນທີ່ມັນເກີດຂຶ້ນ. ອົງອື່ນແມ້ມາແຕ່ສະຖານທີ່ໃກ້ຄຽງກໍຕາມ, ເປັນພະເຖລະຕັ້ງ 100 ພັນສາກໍຕາມ, ກໍບໍ່ມີສ່ວນໃນຈີວອນນັ້ນ. ອັນນີ້ເປັນອານິສົງກະຖິນເນາະ. ແລ້ວກໍກະຖິນນີ້ບໍ່ໄດ້ແມ່ນຂອງພະເຖລະ, ກະຖິນເປັນຂອງສົງ, ເວລາຖວາຍກະຖິນຕ້ອງຖວາຍເຈາະຈົງສົງ. ພະສົງກໍຕົກລົງຮັບຮອງເອົາພະອົງໃດອົງໜຶ່ງທີ່ມີຈີວອນເກົ່າ ໃຫ້ພະອົງນັ້ນໆໄດ້ເປັນຜູ້ການຈີວອນ, ແຕ່ການການຈີວອນການໄດ້ຜືນດຽວເທົ່ານັ້ນ, ການໄດ້ພຽງຜືນດຽວ. ຈະການສະບົງ ຈີວອນ ຫຼື ສັງຄາຕິກໍຕາມ, ການໄດ້ແຕ່ຜືນດຽວ. ທຸກອົງຕ້ອງສະຫຼະສ່ວນຂອງຕົວເອງໃຫ້ກັບອົງການ. ຫາກວ່າອົງທີ່ມີຜ້າເກົ່າມີຫຼາຍອົງ, ກໍຕ້ອງໃຫ້ຜູ້ມີຜ້າເກົ່າທີ່ເປັນພະເຖລະນັ້ນໄດ້. ມື້ນີ້ຄະນະສົງໄດ້ມອບຜ້າເພື່ອຈະການກະຖິນໃຫ້ກັບອາຈານແກ່ນຄຳ ມະຫານາຄະ, ກະຈະໄດ້ໃຫ້ທ່ານອາຈານແກ່ນຄຳເພິ່ນໄດ້ການກະຖິນ. ຫຼັງຈາກການກະຖິນແລ້ວກະໃຫ້ໝູ່ຮ່ວມອະນຸໂມທະນາ. ນິມົນເດີ້. ໃຫ້ກັບປະພິນທຸນະ ຖອນຈີວອນເກົ່າ ອະທິຖານຈີວອນໃໝ່ ແລ້ວກະການ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Imaṃ kappasūpaṃ karomi. Dutiyampi imaṃ kappasūpaṃ karomi. Tatiyampi imaṃ kappasūpaṃ karomi. Imaṃ uttarasaṅghaṃ paṭicchadāmi. Dutiyampi imaṃ uttarasaṅghaṃ paṭicchadāmi. Tatiyampi imaṃ uttarasaṅghaṃ paṭicchadāmi. ພັບໃຫ້ດີໆ ມຶງ ພັບໃຫ້ດີໆ ມຶງ ພັບ ບໍ່ ເມື່ອກີ້ມັນຄືພັບດີ. Imaṃ uttarasaṅghaṃ adhiṭṭhāmi. Dutiyampi imaṃ uttarasaṅghaṃ adhiṭṭhāmi. Tatiyampi uttarasaṅghaṃ adhiṭṭhāmi. ຂໍຄະນະສົງບໍລິການຈີວອນ. Namo tassa bhagavato arahato sammāsambuddhassa. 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 Iminā uttarasaṅghena akatthinaṃ aṭṭhakarāmi. Dutiyampi iminā uttarasaṅghena akatthinaṃ aṭṭhakarāmi. Tatiyampi iminā uttarasaṅghena akatthinaṃ aṭṭhakarāmi. ຄະນະສົງ ມີຄວາມຮູ້ ຄະນະໄດ້ການຮຽບຮ້ອຍແລ້ວ ຄະນະສົງໄດ້ກ່າວໃຫ້ຄະນະສົງໄດ້ອະນຸໂມທະນາກະຖິນນຳ. ເວົ້າດັງໆເດີ ເວົ້າດັງໆ ເວົ້າດັງໆເດີ. Aṭṭhataṃ bhante. ຄາຄໍອອກບໍ່ໄດ້. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. ເວົ້າຕາມເດີ. Aṭṭhataṃ bhante. ມັນບໍ່ອອກ. ຕື່ນເຕັ້ນໂພດບໍ່ ຫຼືຈັ່ງໃດ? ມັນບໍ່ອອກນີ້ນະ ມັນສະຕາດຍາກ. ສະຕາດບໍ່ຕິດ. ອັງ ພັນເຕ ສັງຄັດສະ ກະຖິນັງ ທຳມິໂກ ອະຫັງ ກະຖິນັດຖາໂນ ອະນຸໂມທະຖະ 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 ອັດຖະຕັງ ພັນເຕ ສັງຄັດສະ ກະຖິນັງ ທຳມິໂກ ກະຖິນັດຖາໂນ ອະນຸໂມທະຖະ. ອັດຖະຕັງ. ອັດຖະຕັງ. ຂ້ານ້ອຍໃຈຊິຂາດແລ້ວຂ້ານ້ອຍ. ອະນຸໂມທະ ອະນຸໂມທະນາ. ເວົ້າໄປເທື່ອລະໂຕ. ອັດ ອັດຖະຕັງ ພັນເຕ ສັງຄັດສະ ກະຖິນັງ ທຳມິໂກ ກະຖິນັດຖາໂນ ອະນຸໂມທະຖະ. ໂອ້ ໂລ່ງໃຈ ເຮົາລະໃຈຊິຂາດກ່ອນລາວເຮົາ. ຕອນນີ້ທ່ານອາຈານແກ່ນຄຳເພິ່ນກໍໄດ້ການກະຖິນຮຽບຮ້ອຍແລ້ວ ກະບອກວ່າການກະຖິນເປັນການທີ່ຊອບທຳ. ຂໍພວກເຮົາທັງຫຼາຍຮ່ວມອະນຸໂມທະນານຳເພິ່ນເນາະ. ຜູ້ໃດເວົ້າພາສາຫຼາຍກ່ອນກໍບອກເດີ. ອັດຖະຕັງ ອາວຸໂສ ສັງຄັດສະ ກະຖິນັງ ທຳມິໂກ ກະຖິນັດຖາໂລ ອະນຸໂມທາມິ. ອັດຖະຕັງ ອາວຸໂສ ສັງຄັດສະ ກະຖິນັງ ທຳມິໂກ ກະຖິນັດຖາໂລ ອະນຸໂມທາມິ. ອັດຖະຕັງ ອາວຸໂສ ສັງຄັດສະ ກະຖິນັງ ທຳມິໂກ ກະຖິນັດຖາໂລ ອະນຸໂມທາມິ. ສາທຸ ສາທຸ ສາທຸ. ສ່ວນຜ້າຈີວອນເນາະ ທີ່ເຫຼືອຢູ່ກະ ອົງໃດທີ່ຈຳພັນສາຄົບ ແລະ ພັນສາບໍ່ຂາດ ກະມີສ່ວນ ພວກເຮົາກະສາມາດແບ່ງກັນໃຊ້ສອຍໄດ້. ສ່ວນອົງໃດທີ່ບໍ່ໄດ້ຈຳພັນສາ ຫຼືວ່າພັນສາຂາດ ກະບໍ່ມີສ່ວນໃນຈີວອນເຫຼົ່ານັ້ນ. ທຳມະດາແລ້ວສາມະເນນກະມີສ່ວນໃນຈີວອນກະຖິນ, ແຕ່ວ່າຖ້າຫາກສາມະເນນທີ່ສິນຂາດໃນລະຫວ່າງພັນສາ ກະບໍ່ມີສ່ວນໃນຈີວອນ. ເຈົ້າໜ້າທີ່ເວລາຈະແຈກຈີວອນກໍຕ້ອງໄດ້ຖາມສາມະເນນກ່ອນວ່າ ພັນສາເຂົາເຈົ້າຂາດບໍ່ໃນພັນສານັ້ນ ຈົນຮອດມື້ການກະຖິນ. ຫາກວ່າພັນສາຂາດກໍບໍ່ມີອານິສົງ, ບໍ່ໄດ້ອານິສົງຂອງກະຖິນນຳ. ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍ ເນື່ອງຈາກຂ້ານ້ອຍກໍ ໂອ້ຍ ເພຍແຮງ, ກິນຢາເຂົ້າໄປສາມເມັດ ນອນໄດ້ໜ້ອຍໜຶ່ງ ໄຄຂຶ້ນໜ້ອຍໜຶ່ງ. ກະຄົງຈະມີແຕ່ເທົ່ານີ້. ອະນຸໂມທະນາບຸນກັບທຸກຮູບທຸກອົງເດີຂ້ານ້ອຍເດີ.